ສູນກາງແນວລາວສ້າງຊາດ ໄດ້ຖະແຫຼງຂ່າວກະກຽມຄວາມພ້ອມເພື່ອສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ 13 ສິງຫາ 1950 ຫາ 13 ສິງຫາ 2025 ເພື່ອທົບທວນຫວນຄືນມູນເຊື້ອອັນສະຫງ່າງາມ ແລະ ຜົນງານອັນໃຫຍ່ຫຼວງທີ່ພັກລັດແນວລາວສ້າງຊາດ ແລະ ປະຊາຊົນບັນດາເຜົ່າຍາດມາໄດ້ຕະຫຼອດໄລຍະ 75 ປີຜ່ານມາ. ພິທີຈັດຂຶ້ນໃນວັນທີ 18 ມິຖຸນາ 2025 ໂດຍການເຂົ້າຮ່ວມຂອງທ່ານ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ມີທ່ານນາງ ອິນລາວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ, ຫົວໜ້າອະນຸກຳມະການໂຄສະນາຂະບວນການບຸກຄະລາກອນ ແລະ ແຂ່ງຂັນຍ້ອງຍໍການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ, ມີທ່ານ ຄຳໄຫຼ ສີປະເສີດ ຮອງປະທານຜູ້ປະຈຳການສູນກາງແນວລາວສ້າງຊາດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ສື່ມວນຊົນເຂົ້າຮ່ວມ. ທ່ານນາງ ອິນລາວັນ ແກ້ວບຸນພັນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບການກະກຽມສະເຫຼີມສະຫຼອງວັນສຳຄັນດັ່ງກ່າວວ່າ, ການກະກຽມສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ຈະໄດ້ຈັດຕັ້ງປະຕິບັດເປັນສາມໄລຍະ, ໄລຍະກ່ອນສະເຫຼີມສະຫຼອງ, ໄລຍະການສະເຫຼີມສະຫຼອງ ແລະ ໄລຍະຫຼັງການສະເຫຼີມສະຫຼອງ, ໂດຍກຳນົດເກົ້າກິດຈະກຳ 53 ແຜນວຽກ, ເຊິ່ງການສະເຫຼີມສະຫຼອງ 75 ປີ ວັນສ້າງຕັ້ງແນວລາວສ້າງຊາດ ແມ່ນຂະບວນການປັບປຸງບູລະນະອົງການແນວລາວສ້າງຊາດທຸກຂັ້ນ, ແມ່ນການປັບປຸງພັນທະພາບລະຫວ່າງຊົນຊັ້ນກຳມະກອນ, ຊາວກະສິກອນ, ປັນຍາຊົນຊັ້ນຄົນ ແລະ ບັນດາອົງການພາຄີ, ພາຍໃຕ້ການນຳພາຂອງພັກ ແລະ ເປັນການເພີ່ມທະວີການປະສານສົມທົບ, ຮັດແໜ້ນສາຍພົວພັນລະຫວ່າງພັກ, ລັດ, ການຈັດຕັ້ງສັງຄົມ ກັບຄະນະກຳມະການແນວລາວສ້າງຊາດໃຫ້ເຂັ້ມແຂງອີກບາດກ້າວໜຶ່ງ, ແມ່ນການປັບປຸງ ແລະ ຍົກສູງລະດັບການເຄື່ອນໄຫວແບບແຜນວິທີເຮັດວຽກ ແລະ ຄວາມຮັບຜິດຊອບການເມືອງບັ້ນໃຫຍ່ໜຶ່ງ ຂອງຄະນະກຳມະການແນວລາວສ້າງຊາດທຸກຂັ້ນ, ທຸກທ່ານ ແລະ ຜູ້ສະໜັບສະໜູນທຸກຄົນ, ມີການຫັນປ່ຽນໃໝ່ບົນຈິດໃຈເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງໃຫ້ແຂງແຮງກວ່າເກົ່າ. ສຳລັບກິດຈະກຳຫຼັກຂອງການສະເຫຼີມສະຫຼອງໃນວັນທີ 12 ສິງຫາ 2025 ແມ່ນຈະຈັດພິທີວາງພວງມາລາຢູ່ຕໍ່ໜ້າອະນຸສອນສະຖານປະຕິວັດນັກຮົບນິລະນາມຫຼັກ 24 ແລະ ວາງກະຕ່າດອກໄມ້ພິພິທະພັນປະທານໄກສອນ ພົມວິຫານ ແລະ ອະນຸສອນສະຖານປະທານສຸພານຸວົງ ແລະ ໃນວັນທີ 13 ສິງຫາ 2025 ພິທີຊຸມນຸມວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ຢູ່ນະຄອນຫຼວງວຽງຈັນແບບເຊິ່ງໜ້າ ແລະ ທາງໄກກັບທ້ອງຖິ່ນ ແລະ ຕ່າງປະເທດ, ໂດຍມີບັນດາການນຳພັກລັດ, ຜູ້ຊົງຄຸນວຸດທິ, ກຳມະການແນວລາວສ້າງຊາດ, ທີ່ປຶກສາ, ຄູ່ຮ່ວມງານ, ພະນັກງານຫຼັກແຫຼ່ງ, ປະຊາຊົນ, ນັກທຸລະກິດ, ອົງການຈັດຕັ້ງສັງຄົມທັງພາຍໃນ ແລະ ຕ່າງປະເທດປະຈຳລາວເຂົ້າຮ່ວມ.